ມື້ນີ້ເປັນມື້ທີ່ເຂົາເຈົ້າຢາກມ້າງນະທຸກຄົນ. ໝູ່ບ້ານຕຸງແຕງນີ້ ເປັນໝູ່ບ້ານໜຶ່ງທີ່ຕັ້ງຢູ່ໃນຫຸບເຂົານະທຸກຄົນ. ສ່ວນຫຼາຍຢູ່ເຂດນີ້ເຂົາເຈົ້າກໍຈະເປັນໃຊ້ຮອນດ້າຄືກັນເດ້ທຸກຄົນ. ເປັນລົດທີ່ນຳເຂົ້າມາຈາກປະເທດຫວຽດນາມ. ເຄີຍຕົກບໍ່? ແມ່ນ ຄົນເສຍຊີວິດເຄີຍຕົກ ເຂົາເຈົ້າຂັບລົດຈັກ. ປາດໂທ້ 88 ຫຼັງຄາເຮືອນ. ແມ່ນ. ໂອ້ໂຫ ຫຼາຍຂະໜາດເລີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ FC ທາງຝັ່ງໄທ ທາງຝັ່ງລາວ ຫຼືວ່າທຸກທີ່ທຸກບ່ອນນະ ທີ່ໄດ້ມີໂອກາດເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈນະທຸກຄົນນະ. ສຳລັບ EP ນີ້ເປັນ EP ທີ່ເຮົາຢາກໄປເບິ່ງບ້ານຮ້າງຂອງບ້ານຕຸງແຕງນະທຸກຄົນ ທີ່ເຮົາໄດ້ເຫັນຕາມຄລິບຂອງພີ່ນ້ອງທີ່ໄດ້ອັບເດດມາ. ເຮົາໄດ້ຍິນຂ່າວຈາກບ່າວຄົມ ເຜົ່າກະໂດ ເພິ່ນວ່າບ້ານຮ້າງຂອງບ້ານຕຸງແຕງນີ້ ມື້ນີ້ເປັນມື້ທີ່ເຂົາເຈົ້າຢາກມ້າງນະທຸກຄົນ. ກໍເລີຍເຮົາມີໂອກາດຢາກໄປເບິ່ງຫັ້ນນະ ກໍເລີຍເຮົາກໍຢາກອັບເດດບັນຍາກາດໃຫ້ທຸກຄົນກະໄດ້ເບິ່ງໄດ້ຊົມນຳກັນນະ. ໝູ່ບ້ານຕຸງແຕງນີ້ ເປັນໝູ່ບ້ານໜຶ່ງທີ່ຕັ້ງຢູ່ໃນຫຸບເຂົານະທຸກຄົນ. ໂພ້ນ ຈະເປັນພູເຂົາສູງ ແລະ ອັນນີ້ກໍເປັນ ເຮົາກຳລັງຢູ່ໃນບົນເຂົາທີ່ສູງສຸດນະທຸກຄົນ ແລະ ບ້ານຂອງເຂົາເຈົ້າກໍແມ່ນຢູ່ລຸ່ມນະ. ເຮົາກໍບໍ່ສາມາດທີ່ຈະເບິ່ງມຸມສູງ ເພາະວ່າເຮົາບໍ່ມີໂດຣນນະ ແລະ ຫ່າງຈາກຕົວເມືອງກໍຫຼາຍພໍສົມຄວນນະ. ເສັ້ນທາງອັນນີ້ກໍຈະເປັນເສັ້ນທາງທີ່ໄປໝູ່ບ້ານອາງໍ ເປັນໝູ່ບ້ານໜຶ່ງທີ່ຫ່າງໄກສອກຫຼີກໄປພຸ້ນນະທຸກຄົນ ແລະ ເຮົາກໍບໍ່ເຄີຍໄປຈັກເທື່ອ ແຕ່ເຫັນຊາວບ້ານ ໄດ້ຍິນຊາວບ້ານເຂົາເຈົ້າບອກຊື່ໆນະ. ແລະ ລົງໄປພຸ້ນກໍຈະແມ່ນອອກກັບເສັ້ນທາງຍ່າງ ລົງໄປລຸ່ມກໍແມ່ນເມືອງຕາໂອ້ຍ ສາລະວັນ ຂຶ້ນໄປເທິງແມ່ນສະໝວຍ. ແຕ່ວ່າແຕ່ນີ້ໄປຫາເມືອງຕາໂອ້ຍ ເມືອງສະໝວຍກະໄກພໍສົມຄວນນະທຸກຄົນ ກະປະມານ 20 ປາຍກວ່າຫຼັກໄດ໋. ແລະ ມື້ນີ້ກະເຮົາໄດ້ມີໂອກາດໄປເບິ່ງຕາມທີ່ບ່າວຄົມບອກວ່າເຂົາເຈົ້າຢາກມ້າງເຮືອນຮ້າງທີ່ເຂົາເຈົ້າຍ້າຍປະນະ. ຈັກແມ່ນແທ້ຈັກບໍ່ ເຮົາກໍຍັງບໍ່ຮູ້ ແຕ່ວ່າດຽວນີ້ເຮົາກໍຢາກລົງໄປເບິ່ງນະທຸກຄົນ. ແຕ່ເຮົາບໍ່ໄດ້ເອົາລົດໄປເດ້ ແຕ່ເຮົາຍ່າງໄປຕາມທາງນີ້ ເພາະວ່າເສັ້ນທາງມັນຍາກເດ້. ຄົນທີ່ບໍ່ຖະໜັດນີ້ ໂອ້ ອັນຕະລາຍສຸດໆເລີຍ. ແລ້ວຢາກໃຫ້ທຸກຄົນກະໄປເບິ່ງໄປຊົມນຳກັນນະທຸກຄົນ. ເອົາ ທຸກຄົນ ໄປເບິ່ງໄປຊົມນຳກັນເລີຍ. ຢູ່ລຸ່ມມັນຈະແມ່ນຫ້ວຍເຊລະມັງນະ. ອັນນີ້ຈະເປັນເຫວ ຢູ່ລຸ່ມມັນຈະເປັນໄຮ່ຂອງຊາວບ້ານໄດ໋. ອັນນີ້ກໍຈະເປັນໄຮ່ຂອງຊາວບ້ານຄືກັນເດ້ທຸກຄົນ. ປາໂທ້ ເຂົາເຈົ້າເຮັດຕາມມັນພູນີ້ເລີຍນະທຸກຄົນ. ຈັກເຂົາເຮັດໄດ້ແນວໃດນະທຸກຄົນ. ນີ້ ປາໂທ້ ມື້ນີ້ແມ່ນເຮົາມາກັບບ່າວຄົມ ຈາກຜູ້ທີ່ເຮົາໄດ້ຍິນຂ່າວ. ແມ່ນແທ້ບໍ່ ມື້ນີ້ເຂົາມ້າງເຮືອນ? ຄິດວ່າໜ້າຈະແມ່ນ ເພາະວ່າເຮົາໄປມື້ວານນີ້ ເຂົາເຈົ້າກຳລັງຈະເອົາຫີບລົງປະກອງຕະລາງ. ບໍ່? ແມ່ນ. ໂອ້ ສະແດງວ່າດຽວນີ້ເຮົາກໍຍັງບໍ່ໝັ້ນໃຈເນາະ. ຍັງບໍ່ໝັ້ນໃຈ. ເຮົາກໍໄປເບິ່ງ ເຮົາມາລຸ້ນນຳກັນເດີທຸກຄົນເດີ. ຈັກເຂົາເຈົ້າມ້າງຈັກບໍ່ນະ. ໂອ້ ຫັ້ນ ເຮົາບໍ່ສາມາດເຫັນແຕ່ນີ້ນະທຸກຄົນນະ. ປາເທີ ທ້ອງຟ້າກະສະຫວ່າງສົດໃສເດີທຸກຄົນເດີ. ບໍ່ໄດ້ຝົນຕົກເດ້ເຂດນີ້. ໂອ້ຍ ແດດຮ້ອນອີ່ຫຼີ. ຄວາມຮ້ອນນີ້ກໍໜ້າຈະຮອດ 45 ອົງສາເດ້. ຢູ່ເຂດບ້ານເຮົານີ້ກະ 40 ປາຍ 43 ອົງສາແລ້ວ ແຕ່ວ່າຄວາມຮ້ອນນີ້ ເຂດນີ້ກັບບ້ານເຮົານີ້ ເຂດນີ້ຮ້ອນກວ່າໄດ໋ເອີຍ. ນີ້ເສັ້ນທາງນີ້ ເສັ້ນທາງອັນນີ້ແມ່ນເຂົາເຈົ້າຂຸດເອງໄດ໋ ບໍ່ໄດ້ມີລົດມາຈົກນະ ແຕ່ວ່າເຂົາເຈົ້າຂຸດດ້ວຍແຮງງານຂອງຊາວບ້ານນະ. ຖ້າວ່າເຂົາເຈົ້າບໍ່ເຮັດແບບນີ້ ແມ່ນເຂົາເຈົ້າບໍ່ສາມາດທີ່ຈະອັນນັ້ນ ເອົາເຂົ້າລົດນະ ເຂົາເຈົ້າກໍຕ້ອງຂຸດແບບນີ້. ແຕ່ວ່າເນື່ອງຈາກວ່າເສັ້ນທາງໃນບົນເຂົານີ້ ເຮົາບໍ່ສາມາດຈະເຮັດໃຫ້ມັນພຽງ ຫຼືມັນພໍດີນະ. ອັນນີ້ຢູ່ລຸ່ມນີ້ຈະເປັນເຫວ ຖ້າຄົນເມົາເຫຼົ້າຂັບລົດນີ້ອາດຈະຕົກນີ້ກະ ໂອ້ ບໍ່ເຫຼືອໂລດ ລົດ ຫຼືອີ່ຫຍັງຕ່າງໆ ກະບໍ່ເຫຼືອເດ້ທຸກຄົນ. ອັນນີ້ ເຮົາກະບໍ່ເຄີຍມາຈັກເທື່ອ ແຕ່ລອງມາຄັ້ງແລກມື້ນີ້ນະທຸກຄົນ. ບັນຍາກາດເປັນແບບໃດ ເຮົາກະມາຊົມ ມາເບິ່ງນຳກັນກັບ FC ອັນນັ້ນ ມື້ນີ້ແຫຼະ ມາກັບບ່າວຄົມ ເພິ່ນທີ່ ຄັນເວົ້າງ່າຍໆ ກັບເພິ່ນກະແມ່ນຄົນໜຶ່ງທີ່ເປັນຄົນທ້ອງຖິ່ນນີ້ໄດ໋ ຄວາມໝາຍກໍຄືແບບວ່າເພິ່ນກະລຶ້ງເຄີຍກັບຄົນໃນໝູ່ບ້ານນີ້ນະ. ນີ້ ລົດກະບາງຄັນເຂົາເຈົ້າກະປະຕາມເສັ້ນທາງອັນນີ້ ເພາະວ່າມີບາງຄົນທີ່ເຂົາເຈົ້າບໍ່ຖະໜັດ ເຂົາເຈົ້າກະຢ້ານນະ ເສັ້ນທາງນີ້ກະບໍ່ແມ່ນທຳມະດາເດ້. ສ່ວນຫຼາຍຢູ່ເຂດນີ້ເຂົາເຈົ້າກະຈະເປັນໃສ່ຮອນດ້າຄືກັນເດ້ທຸກຄົນ ເປັນລົດທີ່ນຳເຂົ້າມາຈາກປະເທດຫວຽດນາມນະ. ອັນນີ້ກະຈະເປັນເວັບ i110 ເປັນຫົວສີດໄດ໋. ແຕ່ວ່າບາງຄົນກະບໍ່ກ້າເອົາລົງ ກະເຂົາເຈົ້າປະເບິ່ງເສັ້ນທາງນີ້ ຖ້າເຮົາເອົາລົງນີ້ ຖ້າເບຣກບໍ່ດີທາງໜ້າທາງຫຼັງນີ້ ມັນຈະເອົາມາ ມັນໄຫຼເລີຍ ມັນຈະລາກໄປເລີຍ ມັນຈະລາກໄປເລີຍໄດ໋. ນີ້ ແລະອັນນີ້ກະເບື້ອງນີ້ກະຈະເປັນເຫວ ປາໂທ້ ຖ້າມັນລາກມັນຕົກເຫວນີ້ ຮະ ເຄີຍຕົກ ໂອ້ໂຫ ເຄີຍຕົກບໍ່? ແມ່ນ ຄົນເສຍຊີວິດເຄີຍຕົກ ເຂົາເຈົ້າຂັບລົດຈັກ ປາໂທ້ ເຂົາເມົາເຫຼົ້າບໍ່ ຫຼືວ່າແນວໃດ? ບໍ່ໄດ້ເມົາດອກ ແຕ່ວ່ານ້ອງ ມັນເສັ້ນທາງມັນບໍ່ດີເນາະ ເສັ້ນທາງບໍ່ດີ. ໂອ້ ເອົາ ທຸກຄົນ ນີ້ ບ່າວຄົມກະໜ້າຈະຮູ້ຂໍ້ມູນຫຼາຍໄດ໋. ເອົາ ນີ້ແຫຼະທຸກຄົນ ສາເຫດທີ່ເຂົາເຈົ້າອັນບໍ່ກ້າເອົາລົງໄດ້. ໂອ້ ນີ້ໆ ທຸກຄົນ ຢູ່ລຸ່ມນີ້ໄດ໋ ຢູ່ລຸ່ມນີ້ຍັງມີຫຼັງຄາຫຼັງຄອກຢູ່ ບາງເທື່ອອາດຈະເຂົາເຈົ້າມ້າງຢູ່ ແຕ່ວ່າບາງຫຼັງ ເພາະວ່າມັນຫຼາຍຫຼັງເດ້. ຈັກຫຼັງຄາ ບ່າວຄົມ ລວມ? ປະມານ 88 ຫຼັງຄາເຮືອນ. 88 ຫຼັງຄາເຮືອນ. ແມ່ນ. ໂອ້ໂຫ ຫຼາຍຂະໜາດເລີຍເນາະ. ແມ່ນ ຖ້າວ່າຈະເປັນຄອບຄົວ 84 ຄອບຄົວ. ຄອບຄົວກະປະມານ 84 ທຸກຄົນ ແຕ່ວ່ານັບຫຼັງຄາເຮືອນກະ 88 ໄດ໋. ໂອ້ໂຫ ເຂດນີ້ນີ້ເຂົາເຈົ້າຫ້າມບໍ່ໃຫ້ລ່າສັດ ແມ້ແຕ່ນົກເຂົາບໍ່ໃຫ້ຍິງ. ຢູ່ນີ້ບໍ່? ແມ່ນ. ສາເຫດຫຍັງ? ເພາະວ່າມັນເປັນປ່າຫວງຫ້າມ ຫຼືວ່າແບບປ່າສັກສິດ ເຂົາເຈົ້ານັບຖື. ໂອ້ ເຂດນີ້ ເບື້ອງນີ້ເນາະ. ແມ່ນ. ເບື້ອງລຸ່ມບໍ່ແມ່ນຕິ? ໂອ້ ເບື້ອງນີ້ຫາໄດ້. ໂອ້ ຕົວຢ່າງວ່າກົບຂຽດບໍ່ ນົກໜູເຫົ່າ ໄປຫາໄດ້ ແຕ່ວ່າເບື້ອງຊ້າຍມືນີ້ບໍ່ໄດ້ເນາະ. ບໍ່ໄດ້ ໜໍ່ໄມ້ກໍຫັກບໍ່ໄດ້. ໂອ້ ສະແດງວ່າບໍ່ແມ່ນປ່າສະຫງວນບໍ່? ບໍ່ແມ່ນ. ມັນເປັນປ່າສັກສິດທີ່ເຂົາເຈົ້າບູຊາເນາະ. ໂອ້ໂຫ ເອົາ ທຸກຄົນ ໝູ່ບ້ານນີ້ຈະມີປ່າສັກສິດໄດ໋ ກໍບໍ່ແມ່ນວ່າປ່າສະຫງວນເດ້ທຸກຄົນ ແຖວນີ້ ຢູ່ເທິງນີ້ນະ. ຮອດພຸ້ນເລີຍບໍ່? ຮອດແຄມທາງພຸ້ນບໍ່? ກໍບໍ່ຮອດ. ມັນຈະເຂດເທິງໜ້ອຍໜຶ່ງ. ໂອ້ ໂອ້ ລົງຈົນຮອດບ້ານເພິ່ນເລີຍ. ແມ່ນ ຮອດບ້ານຮອດຫ້ວຍພຸ້ນ. ໂອ້ ສະແດງວ່າໜໍ່ໄມ້ກະຫາບໍ່ໄດ້. ຫາບໍ່ໄດ້. ນົກອີ່ຫຍັງກະຍິງບໍ່ໄດ້ເນາະ. ຍິງບໍ່ໄດ້. ໂອ້ ແນວນີ້ເນາະ ປະເພນີແຖວນີ້ເນາະ. ໂອ້ ສະແດງວ່າຢູ່ນີ້ຫັ້ນ ໜໍ່ໄມ້ອີ່ຫຍັງຕ່າງໆ ນົກອີ່ຫຍັງຕ່າງໆ ກະຫາບໍ່ໄດ້ນະທຸກຄົນ ເນື່ອງຈາກວ່າຢູ່ນີ້ຈະເປັນປ່າສັກສິດຂອງໝູ່ບ້ານອັນນີ້ໄດ໋. ຖ້າສົມມຸດວ່າເຮົາຄືນຫາເດ້ ຈະເປັນແນວໃດ? ເຂົາປັບໃໝເດ້. ເຂົາປັບໃໝບໍ່? ເຂົາໃໝແບ້ໂຕໜຶ່ງ ກັບໝູໂຕໜຶ່ງ. ແນວນັ້ນເນາະ. ແມ່ນ ແລ້ວກະເຫຼົ້າ ກໍຈະປະມານຂວດໜຶ່ງ ຫຼືວ່າແກ້ວໜຶ່ງ. ໂອ້ ເຫຼົ້າຂາວ ແລ້ວກະ ສົມມຸດວ່າເຮົາເອົາໜໍ່ໄມ້ອັນໜຶ່ງ ກໍປັບໃໝສ່ຳນັ້ນ. ແມ່ນ ສ່ຳນັ້ນ. ໂອ້ໂຫ ເອົາ ທຸກຄົນ ມັນຜິດຮີດເຂົານະ. ໂອ້ ສະແດງວ່າມັນຜິດຮີດ ເຂົາເຈົ້າກໍຕ້ອງເຮັດແບບນັ້ນເນາະ ເພື່ອທຸກຄົນກໍບໍ່ກ້າເຮັດ. ອັນນີ້ກໍເປັນຄວາມເຊື່ອຂອງໃຜມັນນະທຸກຄົນ. ກໍຢ່າແຫຼະ ອັນນັ້ນແນວທີ່ຜິດ ເຮົາກໍບໍ່ຕ້ອງແຕະຕ້ອງມັນ. ເອົາ ໂອ້ ອັນນີ້ຈະເປັນເສັ້ນທາງໜຶ່ງທີ່ເຂົາເຈົ້າລົງໄດ້ບໍ່ນີ້ ເສັ້ນທາງນີ້? ເຈົ້າໄປໄດ້ ແຕ່ວ່າເຮົາຕ້ອງໄປຂອບບ້ານເຂົາ ເຮົາຕ້ອງໄປທາງໃຫຍ່. ອັນນີ້ ຖ້າວ່າເພິ່ນວ່າເຮົາເຂົ້າໄດ້ຫຼືບໍ່ໄດ້ ເຮົາກໍຍັງບໍ່ຮູ້ເນາະ. ໂອ້ ເຮົາໂທຫາເຂົາເຈົ້າ ເຂົາເຈົ້າວ່າໄດ້. ສະແດງວ່າຕ້ອງຂອບກ່ອນເນາະ. ແມ່ນ ຕ້ອງ ໃຫ້ ໂອ້ ໂອ້ ເອົາ ທຸກຄົນ ນີ້ຈະເປັນທາງລັດ. ອັນນີ້ຈະເປັນທາງລັດເນາະ. ໂອ້ ທຸກຄົນ ຢູ່ນີ້ເຮົາກະຍັງບໍ່ຮູ້ໄດ໋ວ່າ ອັນ ພວກເຈົ້າຂອງບ້ານນີ້ ເຂົາເຈົ້າອະນຸຍາດເຂົ້າຫຼືບໍ່ນະທຸກຄົນ. ຖ້າອັນນັ້ນ ເຮົາເຂົ້າ ເຮົາກໍຕ້ອງຖາມເຂົາເຈົ້າກ່ອນ. ຖ້າວ່າເຂົາເຈົ້າບໍ່ອະນຸຍາດນີ້ ຖ້າເຮົາເຂົ້າໄປນີ້ ເຂົາເຈົ້າປັບໃໝເດ້ທຸກຄົນ. ແບບນັ້ນໄດ໋ ກໍເລີຍເຮົາກໍບໍ່ກ້າທີ່ຈະຄືນ ເຮົາກໍຕ້ອງຖາມຜູ້ທີ່ເປັນປາໂລຫິດເຂົາເຈົ້າກ່ອນນະ ວ່າຖ້າເຂົາອະນຸຍາດເຂົ້າໄດ້ ເຮົາກໍເຂົ້າແບບນັ້ນ ຖ້າວ່າເຂົ້າບໍ່ໄດ້ກໍ ເຮົາກໍກັບໄດ້ທຸກຄົນ. ອັນນີ້ ໂອ້ ນີ້ທຸກຄົນ ຫຼັງຄາເຮືອນກໍເປັນເຮືອນບັກ ຫຼັງບັກງາມໆເດ້ທຸກຄົນເອີຍ. ນີ້ ໂອ້ ທຳມະຊາດມ່ວນອີ່ຫຼີເນາະ. ທີ່ຕັ້ງໝູ່ບ້ານນີ້ເປັນໝູ່ບ້ານທີ່ຕັ້ງຢູ່ໃນຕີນເຂົາ ຫຼືວ່າຫຸບເຂົາ. ຢູ່ໃນຂ້າງບ້ານຂອງເຂົາເຈົ້າກໍຈະມີກົກໄຮ ກົກຂີ້ເຫຼັກ ຫຼືວ່າກົກໝາກພ້າວ. ເປັນກົກທີ່ຜະລິດຂອງກິນໝົດໄດ໋. ໂອ້ໂຫ ທຸກຄົນເອີຍ ມ່ວນຂະໜາດໃດ ບັນຍາກາດນະ. ນີ້ ແມ່ນເປັນງ່າຍເລີຍ. ໂອ້ ບາງຫຼັງເຂົາເຈົ້າມ້າງແລ້ວເນາະທຸກຄົນ ມ້າງແຕ່ຫຼັງຄາເນາະ. ແລະ ອັນນັ້ນນະ ຝາແອ້ມບາງຫຼັງ ແຕ່ວ່າເຂົາເຈົ້າມ້າງກໍປະມານ 4-5 ມື້ພຸ້ນແຫຼະ ຈຶ່ງສຳເລັດເນາະ. ແມ່ນ ເພາະວ່າມັນຫຼາຍຫຼັງເດ້ 88 ຫຼັງຄານີ້ ມັນບໍ່ງ່າຍເດ້ທຸກຄົນ ເຮົາມ້າງເຮືອນເດ້. ຂະໜາດເຮົາມ້າງຫັ້ນຫຼັງດຽວກໍຍັງໃຊ້ເວລາເປັນມື້ພຸ້ນນະທຸກຄົນ. ນີ້ກໍຈະເປັນທາງຕໍ່ໜ້າເດີ່ນ ຕໍ່ໜ້າບ້ານຂອງເຂົາເຈົ້າເລີຍນີ້ນະທຸກຄົນ. ເຮົາມາກໍແຕ່ພຸ້ນໄດ໋ ເສັ້ນທາງນີ້ ແຕ່ນີ້ຮອດອັນບ່ອນທີ່ເຮົາຈອດລົດນີ້ກໍປະມານຫຼັກໜຶ່ງນະທຸກຄົນ ເຂົ້າມາເດ້ທຸກຄົນ. ແຕ່ວ່າເສັ້ນທາງກໍບໍ່ແມ່ນທຳມະດາ ໂອ້ ໂຫດມາກເລີຍ. ນີ້ ເອົາ ທຸກຄົນ ສຳລັບຄລິບນີ້ກໍຈະເປັນຄລິບໃນການເດີນທາງເຂົ້າສູ່ບ້ານຕຸງແຕງເກົ່າ ກໍຄືບ້ານຮ້າງທີ່ທຸກຄົນເຄີຍຮູ້ຈັກນະ ທີ່ໄດ້ເບິ່ງໄດ້ເຫັນ ແຕ່ເຮົານີ້ກໍກຳລັງມາຄັ້ງແລກຄືກັນ. ແຕ່ວ່າເຮົາກໍອັບເດດທາງໃນການເຂົ້າໝູ່ບ້ານນີ້ ໂຫດສ່ຳໃດນະທຸກຄົນ. ກໍຄືແບບພີ່ນ້ອງເຫັນ ເສັ້ນທາງກໍຕ້ອງຂຶ້ນຄອຍໄປພຸ້ນ. ຜູ້ທີ່ບໍ່ຖະໜັດໃນການຂັບລົດນີ້ອາດຈະບໍ່ສາມາດທີ່ຈະເອົາລົງໄດ້. ກໍມີບາງຄົນຕົກລົງມາແຖວນີ້ແຫຼະທຸກຄົນ ກໍຕາຍຜູ້ໜຶ່ງແຫຼະ ຕາມຂໍ້ມູນທີ່ເຮົາໄດ້ຮັບຈາກຜູ້ທີ່ຮູ້ຈັກອີ່ຫຼີນະ. ກໍສຳລັບຄລິບນີ້ກໍເຮົາຢາກຂໍຈົບສ່ຳນີ້ກ່ອນທຸກຄົນ ເພາະວ່າເນື່ອງຈາກວ່າເຮົາກໍຢາກໄປອັບເດດໃນໝູ່ບ້ານຂ້າງໃນໃຫ້ມັນລາຍລະອຽດນະ. ຖ້າເຮົາຢາກຈະຕໍ່ອາດຈະຍາວແດ່ ຄັນເຮົາຢາກ ສຳລັບຄລິບໃນການເດີນທາງກໍປະມານນີ້ແຫຼະທຸກຄົນ. ໄວ້ເຈີ EP ຕໍ່ໄປ EP ມື້ອື່ນນະ ໃຫ້ພີ່ນ້ອງກໍໄປເບິ່ງລາຍລະອຽດໃນການມ້າງເປັນແນວໃດ ຫຼືພາບບັນຍາກາດໃນໝູ່ບ້ານເກົ່າ ໃນບ້ານຮ້າງເປັນແນວໃດນະທຸກຄົນ. ໂອເຄ ໄວ້ເຈີ EP ຕໍ່ໄປເດີ ລາກ່ອນ ບາຍບາຍ. ແຕ່ວ່າເຂົາເຈົ້າກຳລັງກຽມເຮັດເຮືອນແບບຕູບນ້ອຍໆ ຢາກເອົາລົງ ເຮົາມາເຮັດຜົນກັນນະ ໃຫຍ່ເກັບແບບກັນນະ ອໍ ຫຼືດຸງເດີ ກັນນະ ອາຫານຕອນທ່ຽງ ອັນໂດນຕະປະນູກິນເລີຍ. ອໍ ສະແດງວ່າເວລາທີ່ເຂົາເຈົ້າມ້າງນີ້ ມັນຂຶ້ນກັບຕູບອັນນີ້ເດ້ທຸກຄົນ. ຢ່າພຸດຈິດເດີ ໄປຕັກນ້ຳ ເອີ ກັນນະໂຕຍຕະໂດກ ດຽວກຳຕົງແຍະກັນນະຕຶກແຍະຢາງອະ ຍິງມາໂປະຕັງອະ ຕຸເຕະ ເດືອກກັນນະໝົດໄກແຍະ ກໍໄລກໍລັບຕະໂດເລີແຕ່ ເລະໂຫຍ.